ະບາຍດີພີ່ນ້ອງ, ມື້ນີ້ເຮົາຈະມາກິນອັນຂົ້ວເຫັດໃສ່ກັບອັນນັ້ນເນາະ ໃສ່ໄກ່. ກິນເຂົ້າເຊົ້ານຳກັນເນາະ, ເຊົ້າກັບສວຍອັນດຽວກັນຕິນີ້. ອຸ້ຍ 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 ອຸ້ຍ. ມາກິນກັນ. ເຂົ້າໜຽວຮ້ອນໆ. ແຊບ. ພັດລົມ ເຮີ້ຍ. ຮ້ອນ. ເດີ ມາກິນເຂົ້ານຳກັນເດີ. ດອກໄມ້ກໍອອກງາມ. ເດີ ເຜັດເດີ. ແຊບ. ຂົ້ວເຫັດລະໂງກນີ້. ຈັກໄກ່ ໄກ່ລ້ຽງເອົາໄດ້ນີ້ ໄກ່ລາບ. ນີ້ມື້ເຊົ້ານີ້ ມີເອື້ອຍຮັກມາແຕ່ອັນນ້ຳຜັກ ບ້ານນ້ຳຜັກເມືອງນານ ເພິ່ນເອົາໜໍ່ສົ້ມມາໃຫ້ກັບນ້ຳປູ ແລ້ວກໍຖາມສຸກອັນທຸກກັນເນາະ ວ່າເຮັດຫຍັງໄປຫຍັງມາຫຍັງເນາະ ແລ້ວເພິ່ນວ່າເພິ່ນຫັ້ນ ດຽວນີ້ຊີວິດການເປັນຢູ່ກໍດີຂຶ້ນໄດ້ແລ້ວ ແບບລາວເຮັດສວນຢາງ ລາວປູກໄດ້ປະມານ 7-8 ປີ ສາມາດກຣີດໄດ້. ຕອນລາວປູກທຳອິດເນາະ ລາວປູກ 1,000 ຕົ້ນ ມີໂຄງການຂອງຈີນຊິບອກ ລາວວ່ານະ ເອົາເບ້ຍມາເຂົາເຈົ້າປູກ ແລ້ວເຂົາເຈົ້າຖາມ ຄອບຄົວແມ່ມີຈັກຄົນ? ລາວວ່າມີເທົ່ານັ້ນເທົ່ານີ້ຄົນ. ໂອ້ ສ່ຳນີ້ພໍກິນແລ້ວ. ລາວມາຟັງ ລາວມາຄິດເບິ່ງຄຳເວົ້າອັນຄົນຈີນອັນໃນເວລານັ້ນນະ ລາວວ່າ ໂອ້ ແມ່ນຄວາມລາວເດ້. ລາວຫັ້ນກໍສົມມຸດວ່າເດືອນໜຶ່ງຫັ້ນ ລາວໄດ້ຂາຍສອງເທື່ອ ເທື່ອລະ 4 ລ້ານປາຍ 15 ວັນລາວໄດ້ຂາຍເທື່ອໜຶ່ງ ຖືວ່າເດືອນໜຶ່ງໄດ້ 8 ລ້ານປາຍ. ດຽວນີ້ລາວກໍ ສວນໄມ້ສັກລາວຫັ້ນກໍ ລາວປູກໄດ້ຮອດ 20-30 ປີແລ້ວນະ ປູກໄມ້ສັກໄດ້ແຕ່ 8 ລ້ານປາຍວ່າຊັ້ນ ທັງໝົດສວນນະ. ເນື້ອທີ່ 3 ເຮັກຕາລາວນີ້ ລາວເອົາໄມ້ອອກໝົດ ລາວມາປູກຢາງພາລາ ມັນໄດ້ 1,700 ຕົ້ນ. ຕາມຖາມລາວວ່າ ຖ້າວ່າເປັນເນື້ອທີ່ພູເນາະ ເປັນເນື້ອທີ່ພູຫັ້ນ ຈະແມ່ນ 2 ແມັດເຄິ່ງຄູນ 8 ແມັດ. ຄັນເນື້ອທີ່ພຽງກະ 2 ແມັດເຄິ່ງຄູນ 7. ເບຍແຕ່ກີ້ຫັ້ນລາວວ່າ 5000 ດຽວນີ້ປີກາຍນີ້ 8000 ແລ້ວປີນີ້ສິບປາຍພັນ. ແຕ່ປະຊາຊົນບາງຈຳພວກເຂົາເຈົ້າກໍບໍ່ໄດ້ຊື້ມາກິນອີກແລ້ວ ແລ້ວເຂົາເຈົ້າເອົາແກ່ນມາກ້າ ແລ້ວເຂົາເຈົ້າມາຕິດຕາເອົາເສຍ ຕິດຕາ. ຄັນມີເຫັດແລ້ວບໍ່ຊິເນັ້ນຊີ້ນປານໃດ ກິນແຕ່ເຫັດ.